ແມ່ນໆໆ. ໂອ້ຍ ລຳບາກແນ່ແຫຼະພີ່ນ້ອງເອີຍເນາະ ເຮັດເຮືອນນ້ອງຕະໂລະນີ້ ເພາະວ່າລົດເຂົ້າບໍ່ໄດ້ ມັນມື່ນ ຢ້ານລົດຄາວ່າຊັ້ນພີ່ນ້ອງເອີຍ ທາງທີມງານສາຍສົ່ງເຮົາກໍໄດ້ເນາະ. ອັນນີ້ຊ່ອງລົມມັນເອົາມາຢູ່ບໍ່? ຍັງ ຍັງ. ຊ່ອງລົມຈັກກ້ອນ? ຫົກ ເຮົາສັ່ງຫົກກ້ອນນຳອັນນ່າເອື້ອຍເພິ່ນ. ມາແລ້ວພີ່ນ້ອງເອີຍເນາະ ເນາະ. ໃສ່ສີແດງອົງໂຕ່ງບາດນີ້ພີ່ນ້ອງເອີຍເນາະ ສຳລັບອັນວ່າບານປະຕູເນາະ ຮຽບຮ້ອຍແລ້ວ. ຕອນນີ້ທີມຊ່າງເພິ່ນກຳລັງອັນວ່າຍ້ອມ ບໍ່ແມ່ນຍ້ອມເນາະ ທາ ໃຫ້ວ່າເຕົາໄປ ກຳລັງຕີແບບ ໂພດ ສູງ ມັນສູງ ມັນສູງ ສູງໂພດ ເອົາລົງອີກ ເອົາລົງປະມານນັ້ນ ລົງອີກກໍໄດ້ ຂ້ອຍວ່າປະມານນະ. ໂຕ ລົດໂຕນັ້ນເຂົ້າມາບໍ່ໄດ້ ເອົາເຂົ້າມາໄດ້ແຕ່ລົດອັນວ່າລົດຕີນດຽວ ພີ່ນ້ອງເນາະ. ເງິນຈຳນວນ 16 ລ້ານກີບ ປ້າ ເງິນ 16 ລ້ານກໍເຕັມໄມ້ເຕັມມືດີພີ່ນ້ອງ ເພາະໃບ 50 ແດ່ກັບໃບລະແສນແດ່ເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງຂໍຂອບອົກຂອບໃຈທາງພໍ່ຊ່າງເດີເນາະ. ໂດຍ ໂດຍ ຊ່າງແຫຼ່ເນາະ. ໂດຍ ໂດຍ. ອັນນັ້ນຊ່າງຫຍັງກໍ? ຊ່າງເກດ ຊ່າງເກດ. ຜູ້ບໍ່ໄດ້ມາເດ້? ເຕ້ຍ ເຕ້ຍ ຊ່າງເຕ້ຍເນາະ. ສາມຊ່າງສາມເກີເພິ່ນພີ່ນ້ອງ. ໂອ້ ເຮັດເຮືອນງາມຂະໜາດ ສົນໃຈຕິດຕໍ່ເພິ່ນໄດ້ເດີພີ່ນ້ອງເດີ ເພິ່ນຮັບຕະຫຼອດເນາະ. ໂດຍ. ແມ່ນບໍ່? ເຮືອນນ້ອຍເຮືອນໃຫຍ່ເຮັດເບິດ. ເຮັດເບິດ. ສ່ວນຫຼາຍເຄີຍເຮັດມາງານປູນ. ເຮືອນນ້ອຍເຮືອນໃຫຍ່ເຮັດເບິດ ເຮືອນຂີ້ຮ້າຍເຮືອນງາມເຮັດໄດ້ເບິດ. ໄດ້ ເຮັດຂີ້ຮ້າຍກໍໄດ້. ບໍ່ ມີແຕ່ເຮັດງາມ. ໂອ້ຍ ມີແຕ່ເຮັດງາມຢ່າງດຽວເນາະ. ຂີ້ຮ້າຍກໍໄດ້ ເຮັດບ້ຽວກໍໄດ້. ແລ້ວກໍເຮັດງາມ. ມີແຕ່ຂີ້ຮ້າຍເຂົາຈະມາຈ້າງ ເນາະ. ຂອບມຸກຂອບໃຈເດີພໍ່ຊ່າງເດີເນາະ ຂອບໃຈຫຼາຍໆເດີເນາະ. ເນາະ ຕັດພາບມາທາງພີ້ບັດທີນີ້ພີ່ນ້ອງເນາະ ຫຼັງຈາກໄປຂຶ້ນເຮືອນໃໝ່ໃສ່ຫຍ້າງາມເນາະ ຂອງທາງນ້ອງແຕງຈິງເພິ່ນຮຽບຮ້ອຍ ກໍເລີຍມາທາງພີ້ບັດນີ້ພີ່ນ້ອງເອີຍເນາະ. ໂຕ ດິນບລັອກມາແລ້ວພີ່ນ້ອງເອີຍເນາະ ບລັອກ ຫຼືວ່າອິດເນາະ ອິດບລັອກ ນີ້ລະເຈົ້າ. ໂອເຄ ນີ້ເອົາໄວ້ໝ່ອງພີ້ໂລດ. ແມ່ນໆໆ. ໂອ້ຍ ລຳບາກແນ່ແຫຼະພີ່ນ້ອງເອີຍເນາະ ເຮັດເຮືອນນ້ອງຕະໂລະນີ້ ເພາະວ່າລົດເຂົ້າບໍ່ໄດ້ ມັນມື່ນ ຢ້ານລົດຄາວ່າຊັ້ນພີ່ນ້ອງເອີຍ. ທາງທີມງານສາຍສົ່ງເຮົາກໍໄດ້ເນາະ ມີແຕ່ອາໄສແຕ່ດິນເຮົານີ້ພີ່ນ້ອງເອີຍເນາະ. ກະເກງໃຈເຈົ້າຂອງເພິ່ນຢູ່ພີ່ນ້ອງເອີຍເນາະ ດິນເພິ່ນເປ້ເພເບິດແຫຼະ ແລ່ນເຂົ້າແລ່ນອອກເນາະ. ສັ່ງມາ 350 ເນາະ ພວກອັນໄມ້ພວກຫຍັງເດ້ ອັນບ່າວ ທ່ຽວສອງຫາມ. ມີແຕ່ຫາມເອົາໂຕນັ້ນເນາະ. ໂອ້ ໄດ້ຢູ່ແລ້ວໂຕນັ້ນ. ແບກອັນ ລົບກວນແບກອັນໄປຮອດເຮືອນເພິ່ນນີ້ເດີ ລອບໜ້າ. ຂໍ ພວກອັນວ່າວົງກົບພີ່ນ້ອງເອີຍ ຍັງ ແລ້ວກະໄມ້ເນາະ ໄມ້ອັນເຮັດໂຄງຂອງຫ້ອງນ້ຳຫ້ອງຄົວຫັ້ນແຫຼະພີ່ນ້ອງເອີຍເນາະ. ອັນນີ້ຊ່ອງລົມມັນເອົາມາຢູ່ບໍ່? ຍັງ ຍັງ. ຊ່ອງລົມຈັກກ້ອນ? ຫົກ ເຮົາສັ່ງຫົກກ້ອນນຳອັນນ່າເອື້ອຍເພິ່ນ. ໂຕ ມາແລ້ວພີ່ນ້ອງເອີຍເນາະ. ຕຽມຊິເຮັດຫ້ອງນ້ຳຫ້ອງຄົວໃຫ້ອີກພີ່ນ້ອງເອີຍ ສຳລັບຄອບຄົວຂອງນ້ອງຕະໂລະເພິ່ນເນາະ. ເອົາ ໃຫ້ທາງອັນນ່າທີມງານເພິ່ນອັນນ່າເອົາລົງກ່ອນ ດຽວເຮົາໄປອັບເດດເບິ່ງເຮືອນກ່ອນບາດນີ້ພີ່ນ້ອງເອີຍເນາະ. ໄປຮອດໃສແລ້ວມື້ນີ້ ຝົນທຶ້ນລົງມາເມື່ອກີ້ນີ້ພີ່ນ້ອງເອີຍ. ປາດ ກໍເລີຍເຮັດໃຫ້ອັນວ່າດິນມັນມື່ນເນາະ ນີ້. ໂອ້ຍ ມັນລົງບໍ່ໄດ້ພີ່ນ້ອງເອີຍ ລົດ ຄຳວ່າ ລົງມາລົງໄດ້ຢູ່ ແຕ່ວ່າຂຶ້ນໄປຂຶ້ນບໍ່ໄດ້ເພິ່ນວ່າເນາະ ເພິ່ນກໍເລີຍປະໄປພຸ້ນຄືເກົ່າ ຊ່າງເອີຍເນາະ ຊິໄດ້ຂົນໄກອີກແລ້ວ ລົດເພິ່ນຍອມເລີຍ ເຂົ້າບໍ່ໄດ້ເນາະ. ໃສ່ສີແດງອົງໂຕ່ງບາດນີ້ພີ່ນ້ອງເອີຍເນາະ ສຳລັບອັນວ່າບານປະຕູເນາະ ຮຽບຮ້ອຍແລ້ວ. ຕອນນີ້ທີມຊ່າງເພິ່ນກຳລັງອັນວ່າຍ້ອມ ບໍ່ແມ່ນຍ້ອມເນາະ ທາ ເພິ່ນເອີ້ນພີ່ນ້ອງເອີຍ ທາສີເນາະ. ບ່າວຈັນມັກເອີ້ນຍ້ອມ ຍ້ອມໂດດມັນບໍ່ຄ່ອຍອັນນັ້ນປານໃດວ່າຊັ້ນ ບໍ່ຖືກ ບໍ່ຖືກເພິ່ນວ່າເນາະ. ປ້າລຸງເພິ່ນວ່າຕ້ອງເອີ້ນທາສີເດີ ມັນຈັ່ງຊິຖືກວ່າຊັ້ນ. ຍ້ອມນີ້ມັນຄືຍ້ອມ ຍ້ອມອັນນະ ຄືຍ້ອມຜົມຍ້ອມຫຍັງວ່າຊັ້ນເນາະ. ໂອ້ຍ ເອີ້ນບໍ່ຖືກແລ້ວວ່າຊັ້ນເນາະ ພີ່ນ້ອງເນາະ. ໃສຕະໂລ ເຮັດຫຍັງຢູ່ມື້ນີ້? ເຜົາຊ່າງ ເຜົາຊ່າງ. ຫ້ວຍ ຢ້ານຊ່າງໜີບໍ່? ສະບາຍດີ ສະບາຍດີເນາະ. ຂຸດຫຍັງກໍບໍ່ໄດ້ແລ້ວ ມັນໜຽວອັນນີ້ເນາະ. ໂດຍ ໂອ້ຍ ຝົນຕົກພີ່ນ້ອງເອີຍ. ກະມື້ນີ້ອັນອ້າຍສັ່ງດິນບລັອກມາປະມານ 350 ຊ່າງພໍຢູ່ບໍ່ຊ່າງເນາະ? ພໍຢູ່ ປະມານ ມັນບໍ່ໄດ້ສູງປານໃດເນາະ. ໂດຍ ແລ້ວກະສັ່ງໄມ້ນຳ ໄມ້ນະເພິ່ນວ່າຊິແບກມາໃຫ້ເອົາພີ້ຢູ່. ໂດຍ ໄມ້ກັບວົງກົບເດີເນາະ ແລ້ວກັບບານປະຕູຫັ້ນແຫຼະເນາະ ບານປະຕູໂຕເອົາໄປປ່ຽນນີ້ ເພາະວ່າມັນຍາວໂພດມື້ວານເນາະ. ມີແຕ່ ໂອ້ຍ ພີ່ນ້ອງເອີຍເນາະ ເກັບພວກນີ້ແຫຼະ ທຳຄວາມສະອາດກ່ອນເນາະ. ຖ້າອັນນ້ຳນີ້ກໍໃຫ້ເອົາໄປໄວ້ໝ່ອງດຽວເບິດເລີຍ ແມ່ເພິ່ນວ່າ ອັນໂຕນີ້. ໂດຍ ໂທ້ ເນາະ ຊ່າງກໍເລີ່ມໂຕນີ້ຄືເກົ່າ ມື້ນີ້ໂຕເທິງໆ ຮຽບຮ້ອຍເນາະ ຊ່າງເນາະ. ຜູ້ ແມ່ເພິ່ນສົ່ງສຽງມາບອກອີກມື້ກີ້ນີ້ພີ່ນ້ອງເອີຍເນາະ ເພິ່ນວ່າໃຫ້ທາຂອບປະຕູໃຫ້ແດ່ເດີ ເພິ່ນວ່າເນາະ ໃຫ້ສີຂາວ ພໍ່ຊ່າງເອີຍ ໄດ້ຢູ່ເນາະ. ຄ່ອຍໆ ຍ້ອມເອົາແຫຼະເນາະ. ບໍ່ໄດ້ທາແຕ່ຕອນຕັ້ງແຕ່ກີ້ພຸ້ນພີ່ນ້ອງເອີຍ. ດຽວຊິຊື້ອັນນ່າສີຂາວມາໃຫ້ ເພິ່ນວ່າຢາກໃຫ້ຕັດດ້ວຍຂອບສີຂາວ ຂອບອັນນ່າປະຕູນັ້ນນະພີ່ນ້ອງເອີຍ. ສະເພາະຂອບປະຕູ ໃຫ້ອັນວ່າຕະໂລະຍ້ອມເອງກໍໄດ້ຕິ. ໄດ້. ຂ້ອຍວ່າຢ້ານຍ້ອມ ມັນວ່າຢ້ານທາແປ້ນໝຸ່ນຕຸ້ຍໆນະ ຂ້ອຍວ່າເນາະ. ໂອ້ຍ ຂ້ອຍບໍ່ເຊື່ອໃຈປານໃດເດ້ພີ່ນ້ອງເອີຍເນາະ. ມີແຕ່ໃຫ້ຊ່າງຫັ້ນແຫຼະ ເພິ່ນຄ່ອຍເຮັດໄປ. ໝຸດບໍ່ນີ້? ໂທ້ ໝຸດເດ້ພີ່ນ້ອງເອີຍ ມື້ນີ້ໝຸດຫຼາຍເນາະ ແຖວນີ້ເນາະ. ມີແຕ່ບາດອັນນັ້ນກະເຈົ້າຂຸດອັນນັ້ນມາໃສ່ປັບ ມັນຈັ່ງພຽງເດີ. ຂຸດອັນວ່າຄອງນະ ຈົນໝຸ່ນເລີຍເນາະ ຄອງເນາະ. ເພາະວ່ານ້ຳໄຫຼລົງມາແຕ່ບ້ານພຸ້ນພີ່ນ້ອງ. ນີ້ເຫັນບໍ່ ມັນຈັ່ງຊັ້ນແຫຼະ ມັນຊິເຂົ້າຕາລ່າງເຮືອນເຈົ້າ ເຫັນບໍ່ເນາະ. ເຈົ້າຕ້ອງເອົາສຽມຈົກມາຂຸດເນາະ. ຂຸດມາໃສ່ແຖວນີ້ໃຫ້ມັນພຽງເນາະ. ມັນຂຸດໄດ້ຢູ່ບໍ່? ມັນໜຽວບໍ່ໄດ້ຫັ້ນພີ່ນ້ອງເອີຍເນາະ. ດຽວຈັ່ງຄ່ອຍເຮັດ ຄ່ອຍເຮັດເນາະ. ຊ່ວງອັນນັ້ນກໍໄດ້. ໂອ້ ໝຸດອັນນີ້ ໂອ້ ຮຽບຮ້ອຍພີ່ນ້ອງເອີຍ ໝຸດງາມເນາະ. ສ່ຳມັນຊິຈື່ຫົວນ້ອງເພິ່ນບາດນີ້ ເພາະວ່າແຖວນີ້ມັນເປັນອັນນັ້ນພີ່ນ້ອງເອີຍ. ຕອນນີ້ທີມຊ່າງເພິ່ນກຳລັງ ຈັບວງໄມ້ທາງເທິງນະ ນີ້ນະ ເຫັນບໍ່ ເສົາໄປ ກຳລັງຕີແບບ ໂພດ ສູງ ມັນສູງ ມັນສູງ ສູງໂພດ. ເອົາລົງອີກ ເອົາລົງປະມານນັ້ນ ລົງອີກກໍໄດ້ ຂ້ອຍວ່າປະມານນະເນາະ. ມັນຈັ່ງບໍ່ເບີດເກີນໄປ. ມັນຊິຢູ່ປະມານນີ້ ນີ້ ຄ້ອນມັນ ອັນນ່າ ພໍ່ຊ່າງເພິ່ນວ່າຢາກໃຫ້ອອກຍາວແດ່ ແມັດໜຶ່ງ ເພາະວ່າຢ້ານຝົນສາດ ທັງສອງຂ້າງເລີຍເນາະ ທັງນັ້ນທັງນີ້ເລີຍ. ເປັນອັນນ່າ ເສົາປູນກະໃຫ້ເພິ່ນແບກມາໃຫ້ໂລດເດີ ມັນຈັ່ງ ຊຸມເຈົ້າຍັງບໍ່ໄດ້ແບກໄກ. ໄປພຸ້ນນະ ໄປລືມແລ້ວ. ໂອ້ຍ ມີແຕ່ລົດຂ້ອຍແລ້ວມື້ນີ້ເນາະ ໄປກໍໄປ. ແຫ່ຊາຍບໍ່? ໂອ້ຍ ມັນກໍລຳບາກແດ່ພີ່ນ້ອງເອີຍເນາະ ເພາະວ່າມັນມາບໍ່ຮອດເນາະ. ຍອມແລ້ວວ່າຊັ້ນ ມັນເປັນດິນອັນນ່າ ດິນດາກພີ່ນ້ອງເອີຍ ມັນມື່ນເນາະ ລົດເພິ່ນບໍ່ສາມາດມາໄດ້. ທາງນີ້ອອກ ອັນ ໃຫ້ເປັນຫົກເດີເພິ່ນວ່າ ພໍ່ຊ່າງ. 6 ແມັດເນາະ. ແມ່ນ ໃຫ້ມັນເລີຍອັນນີ້ອອກມາໜ້ອຍໜຶ່ງເນາະ. ຝົນກໍຕົກດີຕົກອັນນັ້ນຂະໜາດເດ້ພີ່ນ້ອງເອີຍເນາະ. ເອົາເນາະ ຂຶ້ນໄປອັບເດດເບິ່ງເທິງເຮືອນກ່ອນບາດນີ້ ພີ່ນ້ອງເອີຍເນາະ. ຕອນນີ້ຊ່າງເພິ່ນກຳລັງອັນນ່າ ທາສີ ເປັນສີແດງດູເດີພີ່ນ້ອງ ສີແດງໄມ້ດູເນາະ. ໂທ້ ແຕ່ວ່າບໍ່ໄດ້ຕັດຂອບເປັນສີຂາວພີ່ນ້ອງເອີຍເນາະ. ທາງແມ່ເພິ່ນວ່າຢາກໃຫ້ເຮັດສີຂາວເນາະ. ນີ້ກໍຊ່າງເພິ່ນກຳລັງເກັບງານຢູ່ ຍັງບໍ່ເປັນລະບຽບປານໃດເນາະ. ໂທ້ ມືດອື້ຄືບາດນີ້ພີ່ນ້ອງເອີຍເນາະ ເຮືອນນ້ອງເພິ່ນ. ຈິໂທ້ ນີ້ ກໍແລ້ວ ຫ່າງຄືເກົ່າພີ່ນ້ອງເອີຍ ເຫັນບໍ່ເນາະ. ສຳລັບຕົວບ້ານ ມັນ ໂອ້ ແໜ້ນແທ້. ເປີດໄວ້ມັນຈັ່ງແຫ້ງໄວ. ແມ່ເພິ່ນວ່າຢາກໄດ້ສີຂາວຂອບມັນພີ່ນ້ອງ ແຕ່ກະຊິໃຫ້ຊ່າງເພິ່ນໄລ່ເກັບນຳຫຼັງເນາະ. ໂອ້ໂທ້ ໂອເຄ ມາທາງພີ້ກະເປັນບ້ານເຮືອນຊານຂອງນ້ອງເພິ່ນເນາະ. ຈັກອັນນ່າ ຖືກອົກຖືກໃຈແມ່ເພິ່ນຫຼືບໍ່ແຫຼະພີ່ນ້ອງເອີຍ. ສີເປັນຄ້າຍໆສີ ອັນ ສີໄມ້ເນາະ ສີໄມ້ດູ່. ຂອບປະຕູຊິເອົາເປັນສີຂາວ. ຖືວ່າທີມຊ່າງເພິ່ນກະຖືວ່າສຳເລັດມື້ນີ້ ຕົວບ້ານພີ່ນ້ອງເອີຍເນາະ. ຍັງແຕ່ໃສ່ປະຕູຕົວນີ້ ເພາະວ່າອາຈານເອົາໄປປ່ຽນເມື່ອວານ ມັນຍາວໂພດວ່າຊັ້ນພີ່ນ້ອງເອີຍເນາະ. ທີມຊ່າງເພິ່ນ ໂທ້ ເອົາ ພີ່ນ້ອງເອີຍເນາະ ອັນນີ້ດຽວຊິໃຫ້ຊ່າງເພິ່ນຍ້ອມເລີຍ ອັນທາເລີຍພີ່ນ້ອງ. ດຽວໃຫ້ອັນຕະໂລະທາກໍໄດ້ ບາດນີ້ ດຽວຊິຊື້ມາເພີ່ມ. ມັນ ສີນີ້ຍັງຢູ່ບໍ່ຊ່າງ? ຍັງຢູ່ເນາະ. ສີບໍ່ພໍສ່ຳດອກ ອັນລູກຕິ່ງເນາະ. ໂອເຄ ໂອເຄ ດຽວຊິຊື້ມາອີກ ດຽວຊິຊື້ມາອີກ ເພາະວ່າຊິໄດ້ທາບັນໄດນຳພີ່ນ້ອງ. ມັນເປັນດິນດາກເນາະ. ຜ້າປະມານນັ້ນ ຜ້າເນາະ ໄມ້ໄປພັດໃຫ້ມັນຂາວເຂົາ ໄປປາດມັນໃຫ້ ເປັນຫຍັງ ເປັນຫຍັງດອກ ຄາດວ່າປະມານຈັກມື້ພໍ່ຊ່າງ? ສ່ວນໂຕຫ້ອງຄົວຫ້ອງນ້ຳ ເບິ່ງຢ້ານຝົນຢ້ານຫຍັງ ຄັນບໍ່ໄດ້ຝົນກໍ 3 ມື້ກໍແລ້ວກໍ ຢ້ານແຕ່ຝົນນີ້ຕິ ແຕ່ຝົນມັນກໍແລ້ວເລີຍ ຊິໄດ້ສັ່ງສັງກະສີອີກເດ້ນີ້ເນາະ. ສັງກະສີນີ້ປະມານຈັກແມັດ? ຮອດ 4 ແມັດກວ່າພຸ້ນບໍ່ຈັກ 6 ແມັດ ມັນກໍເທົ່າ 7 8 ພຸ້ນລະ ແຕ່ຄວາມຍາວຂອງສັງກະສີ ຄວາມຍາວ ຕົວນີ້ມັນກໍ 3 ແມັດຢູ່ແລ້ວ ເປັນ 5 ແມັດຄືເກົ່າ. ເນາະ ເປັນຜົນງານຂອງຊ່າງເລີຍຊະແລ້ວນີ້ ພີ່ນ້ອງເອີຍເນາະ. ເອົາເປັນລູກນ້ອງເລີຍເດີ ພໍ່ຊ່າງເດີ. ທາງຕະໂລະນີ້ ພໍໄດ້ວຽກງານ ພໍໄດ້ ພໍລາວມີອາຊີບນຳແດ່ ເປັນຜູ້ແກ່ປູນສົມປູນໃຫ້ກໍໄດ້ດອກເນາະ. ໄປບໍ່ນຳພໍ່ຊ່າງເພິ່ນ? ຊິຫາງານໃຫ້ ຢູ່ເຮືອນນ້ອງປັອບປີ້ ຢູ່ບ້ານສະກີພີດໃຫຍ່. ດຽວຊິເອົາທີມຊ່າງເພິ່ນແຫຼະ ຊິໃຫ້ຕະໂລະເປັນລູກນ້ອງເນາະ. ຫຼັງໃຫຍ່ກວ່ານີ້ພີ່ນ້ອງ ເປັນເກົ້າຕົ້ນໂຕນະ ຂະໜາດອັນນ່າ 6 ຄູນ 7 ໂຕນະ. ຈັກຊິຊ່າງເພິ່ນຊິເອົາເທົ່າໃດແຫຼະພີ່ນ້ອງ. ດຽວຈັ່ງວ່າລົມກັນອີກເນາະ ຮູບຊົງເຮັດຍາກບໍ່ ຫຼືວ່າງ່າຍ. ຈຸ່ມຫຸ່ນ ອໍ ກິນເລະສວນນມມະນຳເລີຍ. ແຕ່ລະ ຢູ່ ແຕ່ລະເລີຍ ຕ້ອງໄປດອກເລີຍ ມາສວນ ສ່ວນຕົວເຮືອນນີ້ ກ່ອນຊິເທພື້ນກໍໃຫ້ອັນນ້ອງອັນນັ້ນເພິ່ນຂຸດອັນນັ້ນຂຶ້ນມາກ່ອນກໍໄດ້ ປັບມັນພຽງກັນກ່ອນເນາະ. ຂຸດຄອງເນາະ ພີ່ນ້ອງເນາະ ກະເປັນບົດທົດສອບນ້ອງເພິ່ນດີໆເດ້ ເພາະວ່າມີແຕ່ແນວຍາກໆ ຊາຍກັບຫີນກໍມາບໍ່ຮອດ ຫີນບລັອກກໍມາບໍ່ໄດ້ ລົດເພິ່ນຍອມ ພີ່ນ້ອງເອີຍ ເພິ່ນມັນຍາກເນາະ. ກະເອົາ ເກົ້າອົດເກົ້າຍື່ນ ຫາກຊິໄດ້ທ່ອນຄຳຄືເພິ່ນວ່າ ພີ່ນ້ອງເອີຍເນາະ. ໂທ້ ມື້ນີ້ກະຊິຈ່າຍຄ່າເຮືອນເພິ່ນນຳມື້ນີ້ ພີ່ນ້ອງເອີຍເນາະ. ກໍເພາະວ່າເຮືອນສຳເລັດແລ້ວເນາະ ກະຖືວ່າຍັງແຕ່ເກັບງານເລັກໆນ້ອຍໆ ໃຫ້ເພິ່ນທາສີເລັກໆນ້ອຍໆນີ້ແຫຼະ ພີ່ນ້ອງເອີຍເນາະ. ກະສຳເລັດວ່າຊັ້ນຊະ ຕົວບ້ານເນາະ. ດຽວຊິຖາມທາງແມ່ເພິ່ນຕື່ມອີກເນາະ ທາງຕົວເສົາບ້ານກັບຕົວອັນນີ້ນະ ຕົວໄມ້ຄືໄມ້ຄາງນີ້ ພີ່ນ້ອງເອີຍ ແລ້ວກະຕົວບັນໄດນີ້ເນາະ ແມ່ເພິ່ນຊິໃຫ້ທາບໍ່ ພີ່ນ້ອງເອີຍ ເປັນສີແບບນີ້ນະເນາະ ສີແດງເນາະ ສີແດງໄມ້ດູ່ ພີ່ນ້ອງເອີຍ. ໃຫ້ເປັນສີແດງໄມ້ປະດູ່ແບບຄືໃບປະຕູນີ້ເນາະ ທາງແມ່ເພິ່ນມັກນຳຢູ່ບໍ່ເດ້ ພີ່ນ້ອງເອີຍເນາະ. ຄວາມຈິງວ່າຈັນສັ່ງສີນັ້ນ ເອົາສີວ່າຊິເອົາເປັນສີໄມ້ສະແລັກກວ່ານີ້ນະເນາະ ສີອ່ອນກວ່ານີ້ ແຕ່ວ່າເພິ່ນມາເປັນສີນີ້ເນາະ ອອກສີຊື່ຮ້ານຫວຽດນີ້ບໍ່ແນ່ນອນ ພີ່ນ້ອງເອີຍ. ສີພ້ຽນເນາະ ສີມັນຢາກອອກພ້ຽນໜ້ອຍໜຶ່ງ ເລືອກສີອ່ອນບັດອອກສີນີ້. ໂອ້ຍ ພີ່ນ້ອງເອີຍເນາະ ກະເອົາເນາະ ງາມຢູ່ດອກເນາະແມ່ເນາະ. ພີ່ນ້ອງເອີຍ ນີ້ຍັງທາບໍ່ເບິດ ພີ່ນ້ອງ ຍັງບໍ່ແລ້ວເນາະ. ໂຕ ນີ້ລົດໂຕນັ້ນເຂົ້າມາບໍ່ໄດ້ ເອົາເຂົ້າມາໄດ້ແຕ່ລົດອັນວ່າລົດຕີນດຽວ. ເອົາ ຈົບງານອັນວ່າຊ່າງເພິ່ນຊິໃຫ້ພິເສດຢູ່ດອກເນາະ. ກໍເຊີນແຕ່ຫຼາຍຕີນເນາະ. ນັ້ນລໍ້ຕີນດຽວກໍຍັງພະລາດເຕີພະລາດເຕີນມາ ພີ່ນ້ອງເອີຍ. ເນາະ ໃຫ້ຊ່າງເພິ່ນຕັ້ງເສົາເທອັນນີ້ກ່ອນມື້ນີ້ ພີ່ນ້ອງເອີຍ ເທຖານເນາະ ແລ້ວກະເຮັດຍົກຂຶ້ນພື້ນອັນນີ້ ເພາະວ່າທາງນ້ຳ ພີ່ນ້ອງ ຢ້ານນ້ຳເຂົ້າເຮືອນລາວ. ໃຫ້ມັນເປັນຄົນລະພັກກໍໄດ້ ພໍ່ຊ່າງ ອັນລະພັກ ອັນວ່າໂຕເຮືອນນະພັກໜຶ່ງ ໂຕນີ້ຂຶ້ນມາ ຫຍັບຂຶ້ນມາອີກໜ້ອຍໜຶ່ງກໍໄດ້ ເພາະວ່າຢ້ານນ້ຳເຂົ້າເຮືອນຄົວລາວ. ແຕ່ວ່າກໍຂຶ້ນມາພໍດີ ໃຫ້ມັນ ຕົວນີ້ນະ ໃຫ້ມັນເປັນຕິດກັບຂອບປະຕູອັນນັ້ນໂລດນະ ຂອບວົງກົບເລີຍນະ. ວົງກົບໂລດ. ກະໃຫ້ມັນກາບິດພື້ນນັ້ນແຫຼະ ໃຫ້ເປີດງ່າຍ ເປີດປະຕູ. ວົງເຂົ້າເຮືອນຄົວໝ່ອງນີ້ບໍ່ ຫຼືເອົາໝ່ອງນັ້ນ? ອັນທາງເຂົ້າເຮືອນຄົວນີ້. ເອົາໝ່ອງທາງພໍ່ພຸ້ນກໍໄດ້. ໝ່ອງນີ້ເນາະ. ຊິດທາງນີ້ ທາງນີ້ໃຫ້ເປັນໝ່ອງເພິ່ນຈຸຟືນຈຸໄຟ ເກັບເຂົ້າຂອງ. ຕົວນີ້ເປັນທາງເຂົ້າ ແລ້ວກໍທາງນັ້ນເປັນທາງເຂົ້າຫ້ອງນ້ຳ. ອ່ະ ພີ່ນ້ອງເອີຍ ກະຝົນກໍຜະລຶກອີ່ຫຼີ ຝົນເນາະ ປີນີ້ເນາະ ບໍ່ຖິ້ມຊ່ວງ ບໍ່ຖິ້ມນັ້ນເລີຍ. ໃຄ ໂອ້ໂຫ ນ້ຳເຕັມບໍ່ລໍແລ້ວ ພີ່ນ້ອງເອີຍເນາະ ສ້ວມລາວ. ເອີຍ ຝົນຕົກມື້ຄືນ. ນີ້ນ້ອງເພິ່ນກັ້ນໄວ້ຢູ່ ແຕ່ວ່າກໍນ້ຳຍັງບໍ່ຢູ່ເນາະ ນ້ຳເຂົ້າຄືເກົ່າ. ເອົາ ພີ່ນ້ອງເອີຍ ກະດຽວຊິຊື້ສີມາເພີ່ມໃຫ້ອີກເນາະ ສີຂອບສີຂາວ ແມ່ເພິ່ນວ່າຢາກໄດ້ຂອບສີຂາວ. ດຽວວ່າຈັນຊິພານ້ອງເພິ່ນຍ້ອມກໍໄດ້ເນາະ. ຊິພານ້ອງເພິ່ນທາເອງກໍໄດ້ ເພາະວ່າມັນບໍ່ໄດ້ຍາກເນາະ. ສີອີກກະປ໋ອງໜຶ່ງ. ເອົາ ໃຫ້ທາງນ້ອງເພິ່ນຊ່ອຍທາງທີມຊ່າງກ່ອນ ພີ່ນ້ອງເນາະ. ກະຊິມີຫຼາຍສິ່ງຫຼາຍຢ່າງມາເພີ່ມມື້ນີ້ເນາະ ມີທັງ ຄັນລາວຄົນເອງລາວບໍ່ເຮັດ ລາວວ່າ. ຮະ? ລາວວ່າຄັນຄົນເອງລາວບໍ່ເຮັດ. ມັນໄກເນາະ. ໂດຍ. ຄືວ່າແຫຼະ ແມ່ນແຫຼະ ເອົາຊ່ອຍເພິ່ນນຳ. ມັນເຮັດໃດໃສ່ເຮືອນເຈົ້າ ມັນເຂົ້າມາບໍ່ຮອດ. ເອົາຄ່ອຍຄົນເນາະ. ຊ່ອຍເພິ່ນນຳຫັ້ນແຫຼະ ເຮັດໃດ. ດິນບລັອກ ອັນໃສ່ອັນລໍ້ເອົາບາດນີ້ ມັນຈັ່ງໄດ້ຫຼາຍກ້ອນ. ຄືໄປຕົວເປົ່າ ອາຈານແກນ. ອ່ະເນາະ ຫຼັງຈາກເຮືອນຊານສຳເລັດຮຽບຮ້ອຍ ພີ່ນ້ອງເອີຍເນາະ ຂັ້ນຕອນຕໍ່ໄປກໍຄືຈ່າຍຄ່າຊ່າງໃຫ້ຊ່າງເພິ່ນນີ້ແຫຼະ ບາດນີ້ ພີ່ນ້ອງເອີຍເນາະ. ເຮືອນງາມໄດ້ກໍຍ້ອນຊ່າງນີ້ແຫຼະເນາະ. ນັບເບິ່ງເດີຊ່າງເດີ. ໂດຍໆ ນັບເບິ່ງ ນັບເບິ່ງ. ເຫັນອ້າຍຢູ່ບໍ່? ເຫັນບໍ່? ເຫັນ ເຫັນເບິດບໍ່ຫົວນີ້? ຄົບເລີຍ. ອ້າວ ຄົບເນາະ. ເຈົ້າ ເຈົ້າ ຄົບເລີຍ. ເອົາ ໃຫ້ຊ່າງຜູ້ໜຶ່ງເພິ່ນບໍ່ມາບໍ່? ເພິ່ນມີຄົນໄປເຮືອນແດ່ ມີແຂກ ມີແຂກມາເຮືອນ. ເບິ່ງ ພີ່ນ້ອງ ລາວກໍມາເຄິ່ງທາງ ມາຢູ່ ກັບ ປາແຂກບໍ່ໄດ້. ນີ້ພີ່ນ້ອງເນາະ ເງິນຈຳນວນ 16 ລ້ານກີບ. ປ້າ ເງິນ 16 ລ້ານກໍເຕັມໄມ້ເຕັມມືດີພີ່ນ້ອງ ເພາະໃບ 50 ແດ່ກັບໃບລະແສນແດ່ເນາະ ພີ່ນ້ອງເນາະ. ອັນນີ້ກໍຕ້ອງຂໍຂອບອົກຂອບໃຈທາງພໍ່ຊ່າງເດີເນາະ. ໂດຍ ໂດຍ ຊ່າງ ຊ່າງແຫຼເນາະ. ໂດຍ ໂດຍ. ອັນນັ້ນຊ່າງຫຍັງເກາະ? ຊ່າງເກດ ຊ່າງເກດ. ຜູ້ບໍ່ໄດ້ມາເດ້? ເຕ້ຍ ເຕ້ຍ ຊ່າງເຕ້ຍເນາະ. ສາມຊ່າງສາມເກີເພິ່ນ ພີ່ນ້ອງ. ໂອ້ ເຮັດເຮືອນງາມຂະໜາດ. ສົນໃຈຕິດຕໍ່ເພິ່ນໄດ້ເດີພີ່ນ້ອງເດີ ເພິ່ນຮັບຕະຫຼອດເນາະ. ໂດຍ. ແມ່ນບໍ່? ເຮືອນນ້ອຍເຮືອນໃຫຍ່ເຮັດເບິດ. ເຮັດເບິດ. ສ່ວນຫຼາຍເຄີຍເຮັດພະນັກງານປູນ. ເຮືອນນ້ອຍເຮືອນໃຫຍ່ເຮັດເບິດ ເຮືອນຂີ້ຮ້າຍເຮືອນງາມເຮັດໄດ້ເບິດ. ໄດ້. ເຮັດຂີ້ຮ້າຍກໍໄດ້. ບໍ່ ມີແຕ່ເຮັດງາມ. ໂອ້ຍ ເຮັດ ມີແຕ່ເຮັດງາມຢ່າງດຽວເນາະ. ຂີ້ຮ້າຍກໍໄດ້ ເຮັດບຽວກໍໄດ້. ແລ້ວກໍເຮັດງາມ. ມີແຕ່ຂີ້ຮ້າຍເຂົາຈະມາຈ້າງ ເນາະ. ເອົາ ຂອບມຸກຂອບໃຈເດີພໍ່ຊ່າງເດີເນາະ ຂອບໃຈຫຼາຍໆເດີເນາະ. ຂອບໃຈ ຂອບໃຈຫຼາຍໆ. ເອົາ ພີ່ນ້ອງເອີຍ ຂັ້ນຕອນຕໍ່ໄປຄືຊິໃຫ້ພໍ່ເພິ່ນເຮັດເທພື້ນນີ້. ໂດຍ. ແລ້ວກໍຫ້ອງນ້ຳຕົວນັ້ນເນາະ. ໂດຍ. ຕົວນັ້ນເວົ້າແລ້ວ ໂຕຄັນວ່າຊິຕໍ່ເຮືອນຄົວ ບໍ່ທັນໄດ້ເວົ້າຕາມ. ຍັງໂຕເຮືອນຄົວ. ໂດຍ ໂດຍ. ວ່າຈັ່ງເອົາຈັກແມັດຈັກແມັດ. ດຽວຈັ່ງຊິລົມກັນໃໝ່ຕົວນັ້ນ ດຽວອັນຖາມລາຍລະອຽດແມ່ເພິ່ນກ່ອນ ຊິເອົານ້ອຍເອົາໃຫຍ່ສ່ຳໃດເນາະ. ໂດຍ. ມີແຕ່ຖາມແມ່ເພິ່ນແລ້ວຊິໃຫ້ໄລ່ບາດດຽວເລີຍເນາະ ສະເພາະເທພື້ນ ຫ້ອງນ້ຳ ແລ້ວກໍຫ້ອງຄົວເນາະ. ເອົາບັດໃຫ້ຈົບໂລດເນາະ. ແຕ່ ທີ່ພື້ນກັບຫ້ອງນ້ຳນີ້ເວົ້າແລ້ວ ເວົ້າແລ້ວ ເຈົ້າ ນີ້ແຫຼະພີ່ນ້ອງເອີຍ. ເຈົ້າກໍເວົ້າເອົາຊ່ຳນັ້ນ ຂ້ອຍກໍເຮັດໄດ້ ມັນຕິດແລ້ວກໍໄປເລີຍ. ເບົາຈັນ ເບົາຈັນວ່າຂໍສຳລັບກໍເອົາກັນຊະ. ໂດຍ ໂດຍ ເອົາພີ່ນ້ອງເອີຍເນາະ ເຈົ້າກໍຊ່ອຍຂ້ອຍ ຂ້ອຍກໍຊ່ອຍເຈົ້າ ຊ່ອຍນຳກັນເບິດນັ້ນແຫຼະ. ກໍນຳຫຼານນີ້ແຫຼະ. ໂດຍ ກໍຍັງຊິມີເຮືອນຫຼັງຕໍ່ໆໄປອີກຢູ່ເນາະ ຢູ່ບ້ານກະດັບນີ້. ໂດຍ ກໍຍັງຊິເຮັດຢູ່ເຮືອນນ້ອງປັອບ ພີ່ນ້ອງເອີຍເນາະ ປັອບປີ້. ອັນນີ້ກໍຖືວ່າ ໂອ້ຍ ງາມຫຼາຍເຮືອນເນາະ. ເອົາ ຮອດອັນນ່າ ເຮືອນຮອດຊານຮອດໝູ່ເດີ ເດີ ພໍ່ເດີ ເງິນເດີ. ເອົາ ຂອບອົກຂອບໃຈ. ລູກສາວບໍ່? ຈັກປີແລ້ວນີ້? 7 ປີແລ້ວນະ ເບົາໃຈ. ໂອ້ ອາດຈະເພິ່ນບໍ່ ອັນນີ້ ເຮົາກໍເວົ້າໄປທີ່ນີ້. ເອົາໂທລະສັບໃຫ້ເພິ່ນ. ໂອ້ ເປັນໂທລະສັບ ເພິ່ນເປັນເດັກນ້ອຍ ເພິ່ນອັນນີ້. ເປັນເດັກນ້ອຍອັນນັ້ນພີ່ນ້ອງເອີຍເນາະ. ຫຼາຍຢູ່ ຝັ່ງໄທກໍຫຼາຍ ຝັ່ງເຮົາກໍ ບ້ານເຮົາກໍຫຼາຍ. ງານໜັກແດ່ ທາງນ້ອງໂລເພິ່ນກໍໄດ້ພີ່ນ້ອງເອີຍເນາະ ຊ່ອຍຊີມຊ່າງ ເພື່ອເຮືອນຊານເຮົາເອງຫັ້ນແຫຼະພີ່ນ້ອງເອີຍເນາະ. ໂຕ ເນາະ. ໂອ້ ພີ່ນ້ອງເອີຍ ຕີນລໍ້ກໍມັນຢາກແປນີ້. ອຶບ ໄດ້ບໍ່ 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 ເຮີ້ຍ ໂອ້ ໂອ້ ຍາກອີ່ຫຼີພີ່ນ້ອງເອີຍ. ເສຍເຈົ້ານີ້ຊິແມ່ນຂົນມາແລ້ວເອົາໄວ້ຢູ່ໄວ້ນີ້ເນາະ. ຂົນປະໄວ້ນີ້ໄດ້ ໃຫ້ຊ່າງເພິ່ນເອົາຢູ່ນີ້ບາດນີ້. ຕີນຢາກອັນ ບໍ່ຢາກນັ້ນປານໃດ ຕີນແປ. ອັນນີ້ສອງອັນນີ້ເດ້ເນາະ ລໍ້ກະ ເອົາໝູ່ຂ້ອຍ ນະ ມີແຕ່ຢືມລາວເລີຍເນາະ. ເອົາ ມີແຕ່ໃຫ້ຕະໂລະເພິ່ນຄ່ອຍຂົນມາໃຫ້ເທື່ອລະເລັກເທື່ອລະໜ້ອຍເອົາເນາະ ທີມຊ່າງຈັ່ງບໍ່ເມື່ອຍປານໃດພີ່ນ້ອງເອີຍເນາະ. ກໍຖືວ່າງານໜັກແດ່ ຊ່າງເຮົາກໍໄດ້. ເນາະ ຫຼັງຈາກມອບເງິນໃຫ້ຊ່າງເປັນທີ່ຮຽບຮ້ອຍແລ້ວ ກໍທາງບ່າວຈັນເນາະ ພີ່ນ້ອງເນາະ ກໍຊິໄປທາງອື່ນຕໍ່ກ່ອນເນາະ. ດຽວພວກໄມ້ພວກຫຍັງນະ ໃຫ້ເພິ່ນເອົາມາຮອດພີ້ໂລດເດີ ກັບອັນເສົາອີ່ຫຍັງນະເນາະ. ມັນຊິມີອັນທາງບ່າວຈັນສັ່ງມາ ໄມ້ 48 10 ເສັ້ນ ແລ້ວກະໄມ້ອັນວ່າໜ້າ 10 ນັ້ນ ສີ່ ຈັກຊິພໍບໍ່ພໍແຫຼະ. ບໍ່ພໍ ໃສ່ຫ້າພຸ້ນແຫຼະ. ໄມ້ອັນ 48 ໄມ້ອັນນັ້ນບໍ່? ໄມ້ໜ້າ 10 ໄມ້ໜ້າ 10 ນັ້ນເນາະ. ແມ່ນ ກະມັນຍາວຢູ່ ຕໍ່ເອົາ ມີຊິຍົວພາງເດ້. ຊິຍົວພາງນີ້ກໍຕ້ອງໃສ່ໄມ້ອັນວ່າໜ້າ 10 ເນາະ. ໂດຍ ແລ້ວກະໂຕນັ້ນອີກເນາະ. ໄມ້ຕະແຄນນີ້ເຂົາໝາຍຫຍັງ? ໄມ້ຂາວມັນນະບໍ່? ໄມ້ຕະແຄນໂຕນີ້ຈະນາ. ອໍ ຕີນີ້ນະ ຕີໂຕໄມ້ອັນນີ້ນະ. ແປ້ນບໍ່ ແມ່ນ ໜ້າຊິເປັນໄມ້ແປ້ນແຫຼະ ໄມ້ແປ້ນ. ສັ່ງເຂົາເຂົ້າມາເລີຍ ພ້ອມກັນເລີຍເນາະ. ມັນຈັ່ງບໍ່ໄດ້ສັ່ງຫຼາຍເທື່ອຕິ. ໂອເຄ ແຄບເລີຍ ແຄບແປ້ນໄປເລີຍແຫຼະ. ໄວ້ ຝົນຕົກບໍ່ໄດ້ແຄບ. ດຽວອາຈານຊິໂທສັ່ງເພິ່ນອີກຕື່ມກ່ອນເນາະ ປະມານໃຊ້ຈັກແຜ່ນເນາະ. ໄມ້ອັນວ່າແປ້ນລົມນະ ອາຈານເອົາຊາລາຄືເກົ່າ. ໄມ້ຊາລາຄືເກົ່າ ເອົາໂຕນັ້ນເອົາສີ່ແຜ່ນບໍ່? ອາຈານສັ່ງມາ ໄມ້ແປ້ນລົມເພິ່ນ ແປ້ນລົມສີ່ແຜ່ນ ແລ້ວກະໂຕໄມ້ໂຕທີ່ເຮົາຈະຜ່າເປັນນິ້ວນີ້ເນາະ. ແມ່ນແຫຼະ ມັນອາດຈະໄດ້ສາມບໍ່ ແຜ່ນໜຶ່ງ ສອງກໍໄດ້ເນາະ ມັນຈັ່ງໃຫຍ່ເນາະ. ສອງ ຜ່າເຄິ່ງ ປະມານຈັກແຜ່ນພໍຊ່າງວ່າ ເຜື່ອຮອບເບິດນີ້ແຫຼະ ທາງນີ້ນຳ ປຶກໆ ມັນກໍບໍ່ຍາວ. ຍາວ ປະມານ ແມັດປາຍເນາະ ບໍ່ຮອດ ປະມານແມັດ ປາຍ ແມັດ ແມັດ 50 ແຜ່ນໜຶ່ງມັນກໍໄດ້ຫ້າ ໄດ້ສາມເນາະ ແຜ່ນໜຶ່ງໄດ້ສາມ ສາມເປັນໄດ້ຫົກ ຫົກ ໄດ້ 6 ນິ້ວ ແຜ່ນໜຶ່ງ 6 ນິ້ວ ຫົກ ອັນນັ້ນຕີໄປສອງແຜ່ນ ສອງ ອັນນີ້ສອງ ສີ່ ຫ້າ ຫົກ ມັນຫົກແຜ່ນ ຫ້າແຜ່ນ ຫົກແຜ່ນ ດຽວຊິສັ່ງມາໃຫ້ເດີ ເອົາມາຫົກແຜ່ນກ່ອນເນາະ ລອງເບິ່ງ ມັນກໍບໍ່ໄດ້ສູງປານໃດເດ້ທາງນີ້ ເພາະວ່າມັນກໍ່ກໍພຽງພີ້ແຫຼະເນາະ ທາງຫຼັງກໍສ່ຳກັນ ກໍປະມານນັ້ນແຫຼະ ປະມານຫ້າແຜ່ນ ຫົກແຜ່ນ ອ່ະເນາະ ໂອເຄ ໃຊ່ພີ່ນ້ອງເອີຍ ທາງບ່າວຈັນອອກໄປສັ່ງຂອງເພີ່ມເຕີມອີກກ່ອນເນາະ ເພື່ອຊິໄດ້ສັ່ງມາບາດດຽວເລີຍພີ່ນ້ອງເອີຍ ກະເອົາເນາະ ຂອບພະຄຸນຫຼາຍໆ ສຳລັບຊ່ວງເຊົ້າເນາະ ເຂົ້າມາເບິ່ງມາຊົມຄລິບນີ້ເນາະ ທາງບ່າວຈັນກາບຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ ສຳລັບຄລິບນີ້ທາງບ່າວຈັນຂໍໂຕກ່ອນ ພໍ້ກັນໃໝ່ອີກຄລິບໜ້າແລ້ວກັນພີ່ນ້ອງເນາະ ທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເພື່ອນໆ ໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນອີກຄລິບໜ້າພີ່ນ້ອງເນາະ ໄປ ຄລິບນີ້ສຳບາຍດີພີ່ນ້ອງ ເບິດສູ່ຄູ່ສູ່ຄົນເນາະ.